ມື້ນີ້ກໍຊິພາມາເບິ່ງການຕີກອງ ກອງແລງເນາະ ຂອງວັດສອງນຳພາວັນ ຢູ່ບ້ານຄົງນະຄອນ ຄົງສີໂດນ ຂອງແຂວງສາລະວັນເຮົາເອງເນາະ. ນີ້ແມ່ນບົດທີໜຶ່ງ ເພາະວ່າການຕີກອງນີ້ຈະມີຢູ່ສາມບົດ. ນີ້ກໍແມ່ນຈົວເນາະ ທີ່ສັງກັດຢູ່ໃນວັດສອຍອຳພາວັນແຫ່ງນີ້ເນາະ ກໍມີແຕ່ຄົນມີສິນທຳ ມີສິນທຳເບິດລະນີ້. ກອງແມ່ນຈະສ້າງດ້ວຍໜັງເນາະ ໜັງອາດຈະເປັນໜັງສັດນີ້ລະ. ນີ້ຈະແມ່ນບົດທີສອງຂອງການຕີກອງ. ຄ່ອຍໄປ ຂະໜາດກອງເພນຍັງຕີເອງນະ.